ພິທີປະກາດຍົກລະດັບພະແນກຊາຍແດນຂຶ້ນເປັນຫ້ອງທະຫານຊາຍແດນ ຂຶ້ນກັບກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດຂຶ້ນໃນວັນທີ 25 ພຶດສະພາ 2026 ທີ່ສະໂມສອນກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ປະທານສະພາປະຊາຊົນແຂວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີຄະນະການນຳກອງບັນຊາການທະຫານຊາຍແດນ, ບັນດາກົມທີ່ກ່ຽວຂ້ອງຈາກກະຊວງປ້ອງກັນປະເທດ, ພ້ອມດ້ວຍຄະນະພັກ, ຄະນະບັນຊາກຳລັງຫຼວງ, ອົງການຫ້າຫ້ອງ, ມີບັນດາພະແນກການຂອງແຂວງ, ກົມກອງອ້ອມຂ້າງ ແລະ ບັນດາແປດກອງຮ້ອຍທະຫານຊາຍແດນເຂົ້າຮ່ວມ. ສະຫາຍ ພັນເອກ ສຸກສະໝອນ ສີພັນດອນ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດໜ້າທີ່ໃນການນຳພາຊີ້ນຳໃນໄລຍະຜ່ານມາ. ຄະນະພັກຄະນະບັນຊາໄດ້ເອົາໃຈໃສ່ຊີ້ນຳແຕ່ລະກົມກອງ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມແບບມູນເຊື້ອຂອງກອງທັບ, ນຳເອົາແນວທາງນະໂຍບາຍ, ລະບຽບກົດໝາຍຂອງພັກລັດ ຈັດຕັ້ງເຊື່ອມຊຶມໃຫ້ອົງການປົກຄອງ ແລະ ປະຊາຊົນບັນດາເຜົ່າລຽບຕາມຊາຍແດນໃຫ້ມີຄວາມຮັບຮູ້ເຂົ້າໃຈ, ເປັນເຈົ້າການປົກປັກຮັກສາເສັ້ນຊາຍແດນ ແລະ ຫຼັກໝາຍ, ໄດ້ຈັດຕັ້ງກຳລັງຕິດຕາມສະພາບຂອບເຂດຮັບຜິດຊອບ, ເອົາໃຈໃສ່ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ລຽບຕາມຊາຍແດນໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະຫງົບປອດໄພ. ຈາກນັ້ນ, ສະຫາຍ ພົນຈັດຕະວາ ເພັດສະຫວ່າງ ຫຼ້າວົງຄຳ ຫົວໜ້າກົມກຳລັງພົນ ກົມໃຫຍ່ເສນາທິການກອງທັບ ແລະ ສະຫາຍ ພັນເອກ ອິນພອນ ໄຊຍະສິດ ຮັກສາການຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການຍົກລະດັບພະແນກຊາຍແດນຂຶ້ນເປັນຫ້ອງທະຫານຊາຍແດນ ຂຶ້ນກັບກອງບັນຊາການທະຫານແຂວງສະຫວັນນະເຂດ, ມະຕິຕົກລົງຂອງຄະນະພັກກອງບັນຊາການທະຫານແຂວງ. ໃນນັ້ນຕົກລົງແຕ່ງຕັ້ງສະຫາຍ ພັນໂທ ບຸນໄຊ ແກ້ວພິຈິດ ກຳມະການຄະນະພັກກອງບັນຊາການ, ເລຂາຄະນະພັກຮາກຖານ ເປັນຫົວໜ້າຫ້ອງທະຫານຊາຍແດນ, ພັນໂທ ລຳພອນ ພຸດທະວົງ ເປັນຮອງເລຂາຄະນະພັກຮາກຖານ, ເປັນຮອງຫົວໜ້າຫ້ອງທະຫານຊາຍແດນ, ພັນຕີ ອຸດົມໄຊ ລາຊະຍົນ ເປັນປະທານກວດກາຄະນະພັກຮາກຖານ ແລະ ພັນຕີ ຂັນທະວີພອນ ພົມຫຼວງສີ ກຳມະການຄະນະພັກ ເປັນຮອງຫົວໜ້າຫ້ອງທະຫານຊາຍແດນ, ພັນຕີ ຂາວ ພອນສະຫວັນ ເປັນຫົວໜ້າພະແນກເສນາປ້ອງກັນຊາຍແດນ, ພັນໂທ ທອງໄຫຼ ສຸລິຍະສິງ ເປັນຫົວໜ້າພະແນກສືບຂ່າວຊາຍແດນ, ພັນຕີ ຄຳປະເສີດ ວັນດາວົງ ເປັນຮອງ, ພັນໂທ ສຸກສະຫວັນ ແສງວິຈິດ ເປັນຫົວໜ້າພະແນກບໍລິຫານສັງລວມ ແລະ ພັນຕີ ພຸດທະວອນ ພົງພິຈິດ ເປັນຮອງ. ໂອກາດດັ່ງກ່າວ, ປະທານກອງປະຊຸມກໍໄດ້ຜັດປ່ຽນກັນມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາທຸກຂັ້ນ ຈົ່ງເອົາໃຈໃສ່ຕໍ່ວຽກງານປ້ອງກັນຊາຍແດນຢ່າງເຂັ້ມງວດ, ມີສະຕິລະວັງຕົວຕໍ່ກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີທີ່ຈະກໍ່ຄວາມບໍ່ສະຫງົບ, ພ້ອມກັນເປັນເຈົ້າການຕ້ານການປາກົດການຫຍໍ້ທໍ້ໃນຂອບເຂດຮັບຜິດຊອບໃຫ້ມີຄວາມສະຫງົບ.